ບາຍດີທຸກຄົນ. ສຳລັບຄລິບນີ້ຂ້ອຍກະຕໍ່ຈາກຄລິບທີ່ໄປທ່ຽວງານສະຫວັນຟັນເຟສເນາະ, ກະເປັນງານດຽວກັນຫັ້ນແຫຼະ ຕ່າງແຕ່ວ່າເປັນຄລິບແຍກອອກມາ. ສຳລັບຄລິບນີ້ຂ້ອຍກະພາທຸກຄົນມາທ່ຽວພິພິທະພັນທີ່ວ່າຢູ່ໃນບ້ານຂອງຂ້ອຍເອງ ຢູ່ໃນສະຫວັນນະເຂດເນາະ. ຈະເປັນແນວໃດ ຈະມີຫຍັງແດ່ສະແດງ ຂ້ອຍຈະພາທຸກຄົນໄປເບິ່ງ. ເຮໂລ ມີປືນ. ກະຈະມີພວກລາຍລະອຽດເນາະທຸກຄົນ ອັນທີ່ວ່າເພິ່ນຄົ້ນພົບຫັ້ນນະ ແຕ່ລະອັນ. ໂຕນີ້ກະຈະເປັນວັດຖຸບູຮານທີ່ວ່າເພິ່ນຄົ້ນພົບເນາະທຸກຄົນ. ເພິ່ນເອີ້ນວ່າຄ້ອງບັ້ງເນາະທຸກຄົນ ເຮັດດ້ວຍທອງສຳລິດ ຄົ້ນພົບຢູ່ທີ່ບ້ານຈອງວອງ ເມືອງພີນ ແຂວງສະຫວັນນະເຂດເນາະ ໃນເດືອນ 6 ປີ 2008 ນີ້. ຫີນອັນນີ້ຈະເປັນອີ່ຫຍັງນີ້ ຫີນຕົກຄ້ອນເນາະ ເຄືອບທາດແກ້ວ ຈາສເພີໂລອິດເນາະ ມີສ່ວນປະກອບຂອງແຮ່ທາດຄຳ 5 ກຣາມຕໍ່ໂຕນ. ໂຕນີ້ ໂຕນີ້ຈະເປັນສິນແຮ່ຄຳ ໄດ້ຈາກການຂຸດເຈາະທາງທິດຕາເວັນຕົກຂອງບໍ່ແຮ່ ສະເປຊິເມັນລັອກ. ຖືວ່າເປັນຄັ້ງແລກທີ່ວ່າໄດ້ເຂົ້າມາເບິ່ງຢູ່ແຫ່ງນີ້. ພ້າເຫຼັກສະໄໝບູຮານ. ອັນນີ້ຈະເປັນງ່າວ ງ່າວເຫຼັກ ຫອກເຫຼັກ ງ່າວຫອກ. ໂຕນີ້ຈະເອີ້ນວ່າພັງຮາດ ແຕ່ຂ້ອຍບໍ່ແນ່ໃຈວ່າພັງຮາດແມ່ນຫຍັງ ມັນແມ່ນໂຕຕີຫັ້ນຕິເບາະ? ໝໍ້ທອງສະໄໝບູຮານ ຊາມທອງສະໄໝບູຮານ ໂອທອງ ນີ້ ຂອງເກົ່າແກ່ ນີ້ ໂຕໂດໂດພາເບິ່ງມື້ກີ້ນີ້ທຸກຄົນ ຄ້ອງບັ້ງ. ນີ້ໆໆ ໂຕນີ້ຈະເປັນເງິນ ເງິນສະໄໝແຕ່ກ່ອນ ເງິນລາດ. ຂ້ອຍກະເປັນຄົນສະຫວັນນະເຂດຢູ່ທຸກຄົນ ຫາກະເຄີຍເຂົ້າມາຄືກັນ. ນີ້ ອັນນີ້ຈະເປັນພວກມີດ ໝວດຫອກ ໝວດອາວຸດສະໄໝກ່ອນທຸກຄົນ ທີ່ວ່າເພິ່ນຄົ້ນພົບ. ນີ້ ນີ້ ອັນນີ້ຈະເປັນຫົວຂວານເນາະ ທີ່ວ່າຄົນບູຮານເພິ່ນເຮັດລ່າສັດເນາະ ຫາຢູ່ຫາກິນ ເພິ່ນຈະໃຊ້ອັນນີ້ ໜ້າຈະເຮັດມາຈາກຫີນ. ອັນນີ້ຈະເປັນອີ່ຫຍັງອັນນີ້ເນາະ ກ້ອນທອງ. ມີຫຼາຍຢ່າງແຮງເລີຍທຸກຄົນ ສະໄໝຍຸກສະໄໝກ່ອນເນາະ ທີ່ວ່າເພິ່ນຄົ້ນພົບໃນສະໄໝກ່ອນ ປະຫວັດສາດ prehistory. ນີ້ ສະເກັດຫີນ stone fragment ສະເກັດຫີນ. ຖືວ່າເປັນບ່ອນຮຽນຮູ້ອີກບ່ອນໜຶ່ງ ທີ່ວ່າໃຜທີ່ວ່າມັກຮຽນຮູ້ກ່ຽວກັບປະຫວັດສາດເນາະ ກໍຢ່າລືມມາແວ່ເບິ່ງຢູ່ຫໍພິພິທະພັນຢູ່ທີ່ສະຫວັນນະເຂດເນາະທຸກຄົນ. ບ່ອນນີ້ເພິ່ນກໍຈະແນະນຳບ່ອນທ່ອງທ່ຽວເນາະ ແລ້ວກໍອັນທີ່ວ່າເພິ່ນຄົ້ນພົບແຕ່ລະບ່ອນ. ເຂົ້າມາດ້ານໃນ. ອັນນີ້ຈະເປັນກ້ອນດິນຈີ່ກຳແພງເມືອງ ສະໄໝອານາຈັກສີໂຄດຕະບູນ ບ້ານໜອງເຮືອທອງ ເມືອງໄຊບູລີ. ດິນຈີ່ເນາະ ກ້ອນດິນຈີ່ສະໄໝກ່ອນ. ໄຫນ້ຳຍ້ອຍ ມີແຕ່ເຄື່ອງບູຮານ. ໜັງສືຜູກໃບລານ ໂຕນີ້ໜັງສືຜູກໃບລານ. ລູກກະທຸນ ກອກດິນເຜົາ. ອັນນີ້ແມ່ນກອກຢາຄົນສະໄໝກ່ອນ ສະໄໝຍັງບໍ່ມີຢາສູບ. ເຄື່ອງມືສະໄໝກ່ອນ ຂອງຄົນອັນນ່າ ເຄື່ອງມືຂອງອັນຄົນລຸ້ນເກົ່າ. ເຂົາຈະລວບລວມຮູບເກົ່າໆເນາະ ມາຢູ່ບ່ອນນີ້. ອັນນີ້ຈະເປັນເງິນສະໄໝກ່ອນ ເງິນລາດ ເງິນຮາງເນາະ ປະຫວັດເງິນຂອງປະເທດລາວເຮົາ ເງິນລ້ານ ອັນນີ້ວິວັດທະນາການຂອງເງິນກີບເນາະ ພີ່ນ້ອງ. ເງິນລາວຈະເລີ່ມຈາກເງິນລາດ ເງິນຮາງ ເງິນຫຼາບ ເງິນກີບຫົວໜາມນີ້ ເງິນກີບຫົວໜາມນີ້ ກໍຈະມາເປັນເງິນເປັນໃບເນາະ. ສະໄໝແຕ່ກີ້ເງິນໃບໃຫຍ່ແຮງເດ້ທຸກຄົນເນາະ. ຈະເບິ່ງໄໝ 100 ກີບ ທຸກຄົນ ມີ 100 ກີບ ມີ 500 ກີບເນາະ ມີ 5000 ກີບເນາະ. ຜູ້ໃດຖື 5000 ກີບນີ້ຖືວ່າຫຼາຍແລ້ວໄດ໋ ແຕ່ກ່ອນນີ້. ໃຜຍັງບໍ່ເຄີຍເຫັນເງິນລາວສະໄໝກ່ອນ ເບິ່ງເດີ ໃບບັກໃຫຍ່. ເຂົ້າມາດ້ານໃນກໍຈະເປັນຮູບສະໄໝເກົ່າເນາະ ຮູບສະໄໝແຕ່ກ່ອນພຸ້ນແຫຼະ. ອັນນີ້ເມືອງອຸທຸມພອນເນາະ ເດີນຂະບວນປະທ້ວງຕໍ່ອຳນາດປົກຄອງລະບອບເກົ່າ. ເປັນຮູບສະໄໝອັນນ່າ ກ່ອນປົດປ່ອຍເນາະ. ເອົ້າ ສຳລັບຄລິບນີ້ກະບໍ່ມີຫຍັງເນາະທຸກຄົນ. ເອົານີ້ມາເບິ່ງນີ້ ນີ້ ເດັກລຸ້ນໃໝ່ເກີດມາຄືຊິຍັງບໍ່ຮູ້ວ່ານີ້ແມ່ນຫຍັງນີ້. ເພາະດຽວນີ້ເຫັນແຕ່ຄວາຍເຫຼັກເນາະພີ່ນ້ອງ ເຫັນແຕ່ເຄື່ອງເຫຼັກເຮັດນາ. ສະໄໝເກົ່າ ສະໄໝກ່ອນນີ້ຕ້ອງໃຊ້ອັນນີ້ ຄາດໄຖເຮັດນາເນາະ. ອັນນີ້ແຫຼະເຂົາເຈົ້າເອີ້ນວ່າແອກ ແອກງົວແອກຄວາຍພີ່ນ້ອງເອີຍ. ໂດໂດກໍຄິດເຫັນພໍ່ເຖົ້າສະໄໝກ່ອນເພິ່ນໄຖນາຫັ້ນນະ ເພິ່ນໃຊ້ອັນນີ້ແຫຼະ ນີ້ ຄາດໄຖເນາະ. ເດັກນ້ອຍສະໄໝນີ້ບໍ່ຮູ້ແລ້ວເນາະ ອັນນີ້ແມ່ນຫຍັງ. ຍຸກສະໄໝມັນປ່ຽນໄປເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງແລ້ວທຸກຄົນ ເຈີກັນນະ ເຈີກັນຄລິບໜ້າ ບາຍບາຍ.